ລົມພັດວີວີ ຢ່າງຮີວອຍໆ ແນ່ ໝູ່ເຈົ້າຢູ່ທີ່ປະເທດລາວ ຝັ່ງລາວ. ຕອນນີ້ກໍຄືແບບວ່າອາກາດຄືດີແຮງ ແບບເຢັນຫັ້ນນະ ແບບວ່າມື້ຄືນນີ້ເນາະ ຝົນຕົກ ດຽວລະເລົ່າໃຫ້ຟັງ. ມື້ຄືນນີ້ແມ່ນຊ່ວງປະມານ 8 9 ໂມງນີ້ ຝົນຕົກໜັກເລີຍ. ແຕ່ວ່າບໍ່ແມ່ນພາຍຸເດີ ແຕ່ກະເກືອບວ່າແມ່ນພາຍຸຫັ້ນແຫຼະ ແຕ່ວ່າມັນກະຕົກ ມັນກະຮອດຍາມຝົນແລ້ວນະ. ແຕ່ວ່າແລ້ວມື້ນີ້ຫັ້ນຄືແບບທ້ອງຟ້າແບບຄຶ້ມແຮງ ແລ້ວກໍມີລົມມາແບບນີ້ ອາກາດຄືດີແຮງ ບໍ່ຮ້ອນຫຼາຍເນາະ. ເດ ອີຫຼ້າເບິ່ງເດ ຕົ້ນມະມ່ວງອີຫຼ້າມັນເປັນໝາກແລ້ວ ແລ້ວບັດນີ້ຫັ້ນນະ ມັນຊິຫຼົ່ນໝົດແລ້ວ. ອ້າຍໆ ຝັ່ງໄທບໍ່ມີມະມ່ວງກິນລະ ກິນນຳອີຫຼ້າເດ. ດຽວຊິໃຫ້ເບິ່ງບັນຍາກາດເດີ. ໂອ້ຍ ຄັກ ບັນຍາກາດຢູ່ທົ່ງນາ ແບບລົມມານີ້ຄັກ ຄັກຂະໜາດ. ນີ້ ມີແຕ່ປ່າແຕ່ດົງເດີ. ນີ້ໆໆ ມີແຕ່ປ່າເດີ. ນີ້ ເບິ່ງທ້ອງຟ້າ ຢູ່ປະເທດໄທເປັນແນວໃດ ແຕ່ວ່າຢູ່ປະເທດລາວນີ້ກໍຄືແບບບົດຈັ່ງຊີ້ ຕັ້ງແຕ່ເຊົ້າຫັນແລງເລີຍເນາະ ແບບນີ້ເລີຍ. ອັນນີ້ຕອນແລງເດີອີຫຼ້າ ແບບອັດຕອນແລງແລ້ວເນາະ ໃຫ້ເບິ່ງຕອນແລງແລ້ວເນາະ. ນີ້ ປ້າ ກໍຄືແບບວ່າເປັນແບບນີ້ເລີຍ ທ້ອງຟ້າເປັນແບບນີ້ເລີຍນະ. ຂີ້ເຟື້ອ ບໍ່ແນ່ໃຈວ່າມີພາຍຸເຂົ້າມາບໍ່. ໃຜມີຂ່າວອີ່ຫຍັງແບບຟັງຂ່າວຫັ້ນນະ ລາຍງານອີຫຼ້າແດ່ເດີ. ອີຫຼ້າແບບບໍ່ໄດ້ເຂົ້າເບິ່ງຂ່າວເລີຍວ່າເປັນແນວໃດຫັ້ນນະ. ແຕ່ຕອນນີ້ຫັ້ນກໍຄືລົມຢູ່ ລົມນະ. ປະເທດໄທເປັນແນວໃດ? ປະເທດໄທ ຝັ່ງໄທເປັນແນວໃດ? ຝັ່ງໄທກໍເປັນຄືຝັ່ງລາວຢູ່ຫວາ? ຄອມເມັນບອກອີຫຼ້າແດ່ເດີ.